ແບບນີ້ ມັນແມ່ນແບບນີ້ ຫຼືບໍ່ແມ່ນແບບນີ້ເນາະ ນະ. ມັນມາເອງນະທຸກຄົນເນາະ. ມັນມາເອງບໍ່ນະ? ແມ່ນ. ຖອຍອອກເບິ່ງດູ. ຖອຍອອກ ມັນກໍບໍ່ມາແລ້ວ. ມັນອອກເອງບໍ່? ເບິ່ງມືບໍ່ໄດ້ຕີກເນາະທຸກຄົນເນາະ. ເພິ່ນວ່າ ເບິ່ງ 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 ຄັນມັນຊິຈຸເຂົ້າກັນແລ້ວ ມັນຊິຈຸເອງເນາະ ສຳເລັກດູດເນາະທຸກຄົນເນາະ ບໍ່ໄດ້ບັງຄັບມັນເນາະ. ນີ້ ນີ້ເນາະທຸກຄົນເນາະ. ໂອ້ ສຸດຍອດ ສຸດຍອດ ມັນແມ່ນອີ່ຫຼີ ແມ່ນອີ່ຫຼີ ເບິ່ງນີ້ນະ. ເວລາເຮົາຍ່າງອອກມັນກໍຊິຫ່າງເນາະ. ເຫັນບໍ່? ກີ້ນີ້ ນະ ນີ້ມັນມາເອງເນາະທຸກຄົນເນາະ ບໍ່ໄດ້ບັງຄັບເດ້ເນາະ ບໍ່ໄດ້ບັງຄັບ. ເອີ ແມ່ນອີ່ຫຼີເວີຍ ສຸດຍອດວິທີ ໜ້າຈະມີນ້ຳແລ້ວຢູ່ນີ້ເວີຍ. ມີນ້ຳແລ້ວທຸກຄົນເນາະ. ເຫັນບໍ່ນີ້ ເບິ່ງນີ້ ນະ ເຫັນບໍ່? ເອົາ ກາບທັກທາຍສະບາຍດີພີ່ນ້ອງເນາະ ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກະຊິມາກວດນ້ຳເນາະ ບ່າວຄອນຊິຂຸດນ້ຳສ້າງວ່າແລ້ວກັນເນາະ ບ່າວຄອນຊິລອງກວດເບິ່ງເນາະ ເພາະວ່າມັນມີວິທີໜຶ່ງເນາະ ທີ່ວ່າມີຫຼາຍໆຄົນຢູ່ເນາະ ເວົ້າວ່າ ຖ້າຈຸດໃດມັນມີນ້ຳນະ ເຮົາຈະຈັບເຫຼັກນະ ຈັບເຫຼັກສອງອັນເນາະ ສອງອັນ ຢູ່ໃກ້ໆກັນ ຖ້າວ່າຈຸດໃດມັນມີນ້ຳແຫຼະ ມັນກໍຈະອ່ຽວເຂົ້າຫາກັນຫັ້ນນະ. ເຮົາບໍ່ຮູ້ວ່າມັນແມ່ນແທ້ຫຼືບໍ່ພີ່ນ້ອງເອີຍ ແຕ່ດຽວນີ້ແມ່ນບ່າວຄອນກະຊິເລີ່ມຂຸດນ້ຳສ້າງເນາະ ຊິຄົ້ນຫາບ່ອນໃດທີ່ວ່າມັນມີນ້ຳຕື້ນໆເນາະ ເພາະວ່າບ່າວຄອນກະໃສ່ນ້ຳປະປາກະບໍ່ໄຫວແລ້ວພີ່ນ້ອງເອີຍ ເພາະວ່າມັນກະແພງເກີນຫັ້ນນະ ເພາະວ່າເດືອນໜຶ່ງກະປະມານ 200,000 ປາຍພຸ້ນ ບາງເດືອນກະຊິຮອດ 300,000 ພຸ້ນເນາະ. ບ່າວຄອນກະເລີຍບໍ່ໄຫວ ກະເລີຍຊິຫາວິທີໃໝ່ເນາະ ຊິຂຸດນ້ຳສ້າງເນາະ. ບ່າວຄອນກະຊິລອງກວດເບິ່ງຄືເຂົາເຈົ້າວ່າເນາະ ແລ້ວກະບ່າວຄອນກະເຂົ້າໄປເບິ່ງໃນຢູທູບ ໃນຢູທູບກະມີຢູ່ເດ້ ເຂົາເຈົ້າບອກວິທີອັນນ່າ ກວດນ້ຳນະ ກະຈັກມັນແມ່ນແທ້ຫຼືບໍ່ເນາະ ແຕ່ວ່າບ່າວຄອນກະຢາກລອງຄືກັນ ຢາກລອງເຮັດເບິ່ງນະ ຖ້າວ່າຈຸດໃດທີ່ວ່າມັນມີນ້ຳທີ່ວ່າຢູ່ຕື້ນ ເຫຼັກມັນຈະເຂົ້າຫາກັນ ຫຼືວ່າມັນຊິແຍກອອກຈາກກັນນະ ປະມານນີ້ແຫຼະ. ບ່າວຄອນກະຊິລອງເບິ່ງພີ່ນ້ອງເອີຍ ໄປລອງເບິ່ງນຳກັນ. ມາພີ່ນ້ອງ ເຮົາຊິມາເບິ່ງສະຖານທີ່ເຮົາຊິກວດນ້ຳກ່ອນເນາະ. ນີ້ ບ່າວຄອນກະຊິກວດຕາມນີ້ເລີຍນີ້ ຊິລອງເບິ່ງນະ ວ່າມັນເປັນໄປໄດ້ຫຼືບໍ່ເນາະ. ລອງເບິ່ງຊື່ໆເດ້ພີ່ນ້ອງ ຍັງບໍ່ໄດ້ຢາກຂຸດເນາະ ເພາະວ່າຊ່ວງນີ້ແມ່ນລະດູຝົນເນາະ ຍັງບໍ່ຂຸດ ເພາະວ່ານ້ຳມັນຢູ່ຕື້ນຢູ່ແລ້ວຍາມນີ້ເນາະ. ບ່າວຄອນຊິຂຸດເດືອນ 5 ພຸ້ນເນາະ. ນີ້ ບ່າວຄອນຊິກວດແຖວໆນີ້ແຫຼະ ບໍລິເວນນີ້ແຫຼະນີ້. ຫາຂຸດເອົາພີ່ນ້ອງເອີຍ ຫາຂຸດນ້ຳສ້າງເອົາ ຂຸດແຖວໆນີ້ແຫຼະນີ້ ເພາະວ່ານ້ຳປະປາກະແພງອີ່ຫຼີ ຊ່ວງນີ້ຫາເງິນຍາກອີກ ເພື່ອຊິໄດ້ 100,000 ກະບໍ່ແມ່ນງ່າຍພີ່ນ້ອງ. ຂຸດແຖວນີ້ແຫຼະນີ້ ບ່າວຄອນຊິກວດແຖວນີ້ແຫຼະນີ້. ຕອນນີ້ບ່າວຄອນໄປຫາເຫຼັກກ່ອນພີ່ນ້ອງເອີຍ ໄປຫາເຫຼັກກວດກ່ອນເນາະ. ເບິ່ງຫຼັງຄາເຮືອນບ່າວຄອນ ດຳປີໝົດແລ້ວ ເປັນຂີ້ໝ້ຽງໝົດແລ້ວ. ບອກຄຳກຳລັງຕັດຫຍ້າຢູ່. ຕອນນີ້ບອກຄຳກໍຂະຫຍັນແຮງຕັດຫຍ້າເນາະ. ຕັດຫຍ້າສະບາຍ ໄປມາເນາະ. ຫຍ້ານີ້ມັນມັກຕິດຊົງນີ້ຫຍ້າ. ບອກຄຳ SK. ບາງຄົນກໍຊິກວດນ້ຳຈຸດນັ້ນແຫຼະພີ່ນ້ອງເອີຍ. ເອົ້າ ພີ່ນ້ອງ ບາວຄອນກໍໄດ້ເຫຼັກມາສອງອັນເປັນທີ່ຮຽບຮ້ອຍແລ້ວເນາະ. ບາວຄອນບໍ່ຮູ້ວ່າເຮັດແບບໃດເນາະ. ໜ້າຈະແມ່ນແບບນີ້ແຫຼະພີ່ນ້ອງເອີຍນີ້. ແຕ່ເຫຼັກຂອງບາວຄອນມັນຈະຄົດແດ່ໜ້ອຍໜຶ່ງເນາະ ເພາະວ່າ ຄົດກະຢ່າມັນເນາະ ເພາະວ່າຊິລອງເຮັດເບິ່ງເນາະ. ນີ້ ແບບນີ້ ແບບນີ້ຫຼືບໍ່ແມ່ນແບບນີ້ກໍບໍ່ຮູ້ເນາະ ແຕ່ຢາກລອງເບິ່ງວ່າມັນຊິເປັນໄປໄດ້ຫຼືບໍ່ເນາະ. ນີ້ ຄືເຂົາເຈົ້າເຮັດນະ ທີ່ວ່າ ຖ້າວ່າບ່ອນໃດມັນມີນ້ຳຕື້ນໆນະ ເຫຼັກມັນກໍຈະອ້ອມເຂົ້າຫາກັນແບບນີ້ນະ ມັນຈະເຂົ້າມາຕິດກັນແບບນີ້ນະ. ປົກກະຕິຈະຢູ່ແບບນີ້ເນາະ ຖ້າວ່າມັນມີບ່ອນໃດທີ່ວ່າມີນ້ຳຕື້ນ ມັນກໍຈະເຂົ້າຫາກັນແບບນີ້ເນາະ. ໄປລອງເບິ່ງນຳກັນເລີຍພີ່ນ້ອງເອີຍ. ເອົາ ພີ່ນ້ອງ ຕອນນີ້ບ່າວຄຳກໍຕັດຫຍ້າເປັນທີ່ຮຽບຮ້ອຍ ເຮົາຈະໃຫ້ບ່າວຄຳລອງສາທິດເບິ່ງເນາະ. ລອງເບິ່ງ ເຮັດໄດ້ໄດ ຍ່າງໆເລາະທີ່ນີ້ແຫຼະ ກວດ ນ້ຳບໍ່? ເອີ ບ່ອນໃດວ່າມັນມີນ້ຳຄືເຂົາເຮັດໃນຄລິບເດ້ ຕົວດຽວເດ້ບໍ່? ຕົວດຽວລະເດ້. ເອີ ປະມານນີ້ແຫຼະ ມີນິ່ງໆ ແລ້ວກະຍ່າງເລາະເບິ່ງ ຖ້າບ່ອນໃດມັນມີນ້ຳກະ ເຫຼັກມັນກະຈະເຂົ້າຫາກັນ ປະມານນີ້ແຫຼະ ເຂົາເຈົ້າວ່ານະ. ຍ່າງຄ່ອຍໆ ເອົາ ລອງເບິ່ງ. ພີ່ນ້ອງ ລອງເບິ່ງ SK ລອງເບິ່ງ. ໂອ້ ມັນແມ່ນບໍ່ນະ? ແມ່ນໆ ໆ ບໍ່ໄດ້ບັງຄັບມັນຕິນະ. ອໍເນາະ ມັນໄປເອງນະທຸກຄົນເນາະ. ມັນໄປເອງບໍ່ນະ? ເອົາໃໝ່ ເອົາໃໝ່ດູ. ທຸກຄົນເດີ ມັນແມ່ນແທ້ບໍ່? ນະຄັບ ແບບເຮົາບໍ່ໄດ້ກຳແໜ້ນເນາະ ແບບນີ້ເນາະ ແບບປະມານນີ້ເນາະ. ແມ່ນ ໃຫ້ມັນປິ່ນໄປປິ່ນມາໄດ້ຫັ້ນແຫຼະ. ອູ້ ຂີ້ເຫຍື້ອ ຂີ້ເຫຍື້ອກໍຫຼາຍ. ເຮົາບໍ່ໄດ້ກຳແໜ້ນເນາະທຸກຄົນເນາະ. ລອງໃໝ່ ລອງໃໝ່. ໃຫ້ມັນຊິຕີງແນວນີ້ແຫຼະເນາະ ຕີງໄປຕີງມາແຫຼະເນາະ. ເອົາ ເຮົາຊິໃຫ້ມັນຢູ່ທາງໜ້າເນາະ. ມີນ້ຳບໍ່ ບ່ອນນີ້ບໍ່? ເອີ ເຮັດຊື່. ເອົ້າ ບໍ່ຮູ້ວ່າເຫຼັກເຮົາແບບນີ້ ມັນແມ່ນແບບນີ້ ຫຼືບໍ່ແມ່ນແບບນີ້ເນາະ. ນະ ມັນມາເອງນະທຸກຄົນເນາະ. ມັນມາເອງບໍ່ນະ? ແມ່ນ. ຖອຍອອກເບິ່ງດູ. ອອກ ມັນກໍບໍ່ມາແລ້ວ. ມັນອອກເອງບໍ່? ເບິ່ງມືບໍ່ໄດ້ຕີງນະທຸກຄົນເນາະ. ຄ່ອຍຍ່າງນະ ສັງເກດມື ມັນອອກເອງບໍ່ນະ? ສັງເກດມືດີໆເນາະ. ເຮົາບໍ່ເຫັນແລ້ວບັດນີ້. ຊິໄຂວ້ກັນເອງເນາະ. ນັ້ນໆໆ ຊິໄຂວ້ກັນເອງເນາະທຸກຄົນເນາະ. ໜ້າຈະແມ່ນ ບ່າວຄອນລອງເບິ່ງເນາະວ່າ ໜ້າຈະແມ່ນນ້ຳ ເຮົາເຮັດເອົາ ຫຼືວ່າມັນແທ້ເນາະ. ໃຫ້ບ່າວຄອນລອງກ່ອນເນາະ. ເບິ່ງໆ ລອງກ່ອນ ທຸກຄົນເນາະ ໃຫ້ບ່າວຄອນລອງກ່ອນ. ນີ້ບໍ່? ແມ່ນ. ໂອ້ ເອີ ເຫັນບໍ່ທຸກຄົນ? ໂອ້ ບ່າວຄອນຜູ້ຊຽນເນາະ. ເບິ່ງ ເບິ່ງ ເຫັນບໍ່? ເອົາ ຫຍັບອອກອີ່ຫຼີເດ້ ນີ້ ເພິ່ນວ່າ ເບິ່ງ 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 ຄັນມັນຊິຈຸເຂົ້າກັນແລ້ວ ມັນຊິຈຸເອງເນາະ ສ່ຳເຫຼັກດູດເນາະທຸກຄົນເນາະ ບໍ່ໄດ້ບັງຄັບມັນເນາະ ນີ້ ນີ້ເນາະທຸກຄົນເນາະ. ໂອ້ ສຸດຍອດ ສຸດຍອດ ມັນແມ່ນອີ່ຫຼີ ແມ່ນອີ່ຫຼີ ເບິ່ງນີ້ນະ. ເວລາເຮົາຍ່າງອອກມັນກໍຊິຫ່າງເນາະ. ເຫັນບໍ່? ມັນກໍຊິອອກເອງ ບໍ່ໄດ້ບັງຄັບ ເບິ່ງມືດີໆເນາະທຸກຄົນເນາະ. ນີ້ກໍປະຕາມມັນເລີຍນີ້. ເບິ່ງມືດີໆເນາະທຸກຄົນເນາະ. ເບິ່ງນີ້. ເບິ່ງມືດີໆເນາະ. ໄດ້ຈຸດ ໄດ້ຈຸດ ໄດ້ເລີຍກີ້ນີ້ ນັ້ນໆໆ ມັນມາເອງເນາະທຸກຄົນເນາະ ບໍ່ໄດ້ບັງຄັບເດ້ເນາະ ບໍ່ໄດ້ບັງຄັບ. ເອີ ແມ່ນອີ່ຫຼີເວີຍ ສຸດຍອດວິທີ ໜ້າຈະມີນ້ຳແລ້ວຢູ່ນີ້ເວີຍ. ມີນ້ຳແລ້ວທຸກຄົນເນາະ. ເຫັນບໍ່ນີ້ ເບິ່ງນີ້ ນັ້ນໆ ເຫັນບໍ່ ຕີງໄປຕີງມາຢູ່ນະ. ລອງມາທາງໜ້ານີ້ເບິ່ງ ລອງມາຢູ່ນີ້ແລ້ວກໍຖອຍກັບເບິ່ງ ລອງມາຢູ່ພີ້ເບິ່ງເນາະ. ເຫັນບໍ່? ເອີ ນີ້ມັນກໍຊິອອກເນາະທຸກຄົນເນາະ. ອອກເນາະ. ຖອຍເບິ່ງ ຖອຍເບິ່ງ ຖອຍຫຼັງ ຖອຍຫຼັງ ຄັນຊຶ່ງຈຸດເກົ່າແລ້ວວ່າມັນຍັງເຂົ້າຢູ່ ໂອເຄ ທຸກຄົນເນາະ ມັນມີ ໂອ້ ໄດ້ຜົນ ໄດ້ຜົນ. ມີນ້ຳແລ້ວຢູ່ນີ້ທຸກຄົນເນາະ. ຂຸດຢູ່ນີ້ແຫຼະນີ້. ຊິຂຸດນ້ຳສ້າງ. ເອົາ ລອງໄໝ ລອງໄໝ ລອງໄໝ. ລອງໄໝບໍ່? ເຮົາກໍຊິລອງກ່ອນທຸກຄົນ. ບາງທີໜ້າຈະໄດ້ຜົນວິທີນີ້ເວີຍ. ຊິມາທີ່ນີ້ເນາະທຸກຄົນເນາະ. ເອົາ ຊິຍ່າງມາທາງໃດກໍໄດ້. ນິ່ງໆ ນິ່ງໆ. ຄ່ອຍໆຍ່າງມາ. ເຫຼັກມັນຊິດູດເຂົ້າຫາກັນ. ບໍ່ໄດ້ບັງຄັບນະທຸກຄົນ. ຈຸດນີ້ ຈຸດນີ້ແຫຼະນີ້. ມັນມາເອງນະທຸກຄົນ. ແມ່ນບໍ່? ໄປອອກມັນກໍອອກເຮືອນເນາະ. ໂອ້. ນີ້ເນາະ. ເດ້ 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 ແມ່ນບໍ່? ເຮັດມືຈຸເຂົ້າກັນເດີ ນີ້ເດີ. ເອົາ ລອງເບິ່ງ ລອງເບິ່ງ. ຈຸກັນແບບຊິຕີງໄປໃສມັນກໍໄປນຳກັນເນາະ. ມັນກໍກົງໂພດນະ. ກົງໂພດບໍ່? ໃຫ້ຊື່ໆບໍ່? ເອີ ຊື່ ໆ ມັນຊື່ໆກ່ອນເນາະ. ມັນເປັນສາກເນາະທຸກຄົນເນາະ ເປັນສາກແບບຊື່ໆເລີຍເນາະ ປະມານເອົາ ປະມານເອົາເນາະ. ເອົາ. ນະ ຫຍັບອອກຈາກກັນແລ້ວນະ. ນີ້ມາຮອດຈຸດນີ້ມັນກໍເຂົ້າເອງເນາະທຸກຄົນເນາະ. ບໍ່ຮູ້ເປັນຍ້ອນຫຍັງເນາະ. ໂອ້ ແບບນີ້ອີ່ຫຼີ ແມ່ນອີ່ຫຼີເວີຍ. ນີ້ຮອດຈຸດນີ້ມັນມັກເຂົ້າໄດ້ ຮອດຈຸດນີ້ເນາະທຸກຄົນ. ນັ້ນ ເຫັນບໍ່? ເປັນຫຍັງເນາະ? ມັນມັກອ້ອມແລ້ວເດ້ນະ. ຄັນເຮົາຊິບັງຄັບແຮງມັນກໍໄປເນາະ ແຕ່ນີ້ເຮົາເລືອກທີ່ແບບປ່ອຍໄປຕາມທຳມະຊາດ ມັນກໍເປັນຄືເຫຼັກດູດນີ້ເນາະທຸກຄົນເນາະ. ໂອ້ ຖືວ່າໂອເຄເດ້ພີ່ນ້ອງເອີຍ ໄດ້ຜົນຢູ່ເດ້. ຈຸດນີ້ແຫຼະມີນ້ຳ. ພໍແລ້ວຕິ? ພໍແລ້ວ ພໍແລ້ວ ໂອເຄແລ້ວ. ເອົາ. ໂອ້ ມີເວລາວ່າງກໍຊິຂຸດແລ້ວນີ້ ມັນໄດ້ຜົນອີ່ຫຼີພີ່ນ້ອງເອີຍ. ເວລາເຂົ້າຫາຈຸດນີ້ຫັ້ນ ເຫຼັກມັນຈະຈຸກັນແບບນີ້ເລີຍເນາະ ນີ້ມັນບວກກັນແບບນີ້ເລີຍ. ສຸດຍອດພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ນີ້ ໃຜຊິເອົາໄປລອງກໍລອງໄດ້ເດີ ເຫຼັກແບບໃດກໍໄດ້ ໃຫ້ມັນຍາວໆ ແລ້ວກໍເຮັດໃຫ້ມັນກົງໆແບບນີ້ນະ ຈະໄປລອງເບິ່ງກໍໄດ້ນີ້ ເພາະວ່າຈຸດໃດມັນມີນ້ຳ ມັນມີນ້ຳຫຼືບໍ່ມີນ້ຳຫາຍັງບໍ່ຮູ້ ແຕ່ຮູ້ແຕ່ວ່າຈຸດນີ້ຫາມັນ ເຂົາມາຈຸກັນຕະຫຼອດເຫຼັກນະ. ບາງທີອາດຈະມີນ້ຳກໍໄດ້ເນາະ ເພາະວ່າຍັງບໍ່ໄດ້ຂຸດເບິ່ງເນາະ ແຕ່ບໍ່ຄອນເຊື່ອວ່າຕ້ອງມີນ້ຳ ເພາະຕ້ອງມີນ້ຳເນາະ ເພາະວ່າຫຼາຍໆຄົນເຂົາເຈົ້າກໍ ຖ້າວ່າເຫຼັກອັນນີ້ມັນເຂົ້າຫາກັນ ມັນຈຸກັນແຫຼະ ຕ້ອງມີນ້ຳ ເຂົາເວົ້າເນາະ. ທຸກໆຄັ້ງທີ່ບ່າວຄອນ ແລ້ວກໍບ່າວຄຳລົງມາຈຸດນີ້ ເຫຼັກມັນຈະເຂົ້າກັນຕະຫຼອດພີ່ນ້ອງເອີຍ. ບໍ່ໄດ້ເຮັດເອົາໄດ້ນີ້ເດ້ ຕາມຄວາມຈິງເລີຍເດ້ ເພາະວ່າເຮົາຈະຈັບແບບວ່າທຳມະດາ ທຳມະດາເຫຼັກນະ ພໍດີ ແຕ່ວ່ານ້ຳໜັກໃຫ້ມັນເປະໆນະ. ຖ້າຍ່າງລົງຈຸດນີ້ ມັນກໍຈະປິ່ນເຂົ້າຫາກັນເອງນະ. ເອົາໄປລອງເບິ່ງໄດ້ພີ່ນ້ອງເອີຍ ຖ້າວ່າບໍ່ເຊື່ອບ່າວຄອນເນາະ ບ່າວຄອນກໍຫາກັນລອງເຮັດນີ້ໄດ້ນີ້ ນີ້ເຮັດເຫຼັກຄົດໆງໍໆແບບນີ້ເນາະ. ມັນເປັນວິທີທີ່ພວກ ຫຼາຍຄົນເຂົາວ່າກວດນ້ຳເນາະ ຖ້າຢາກຂຸດນ້ຳສ້າງ ຫຼືວ່າຢາກເຈາະນ້ຳເນາະ ຖ້າວ່າມັນເຫຼັກອັນນີ້ຫາເຂົ້າກັນ ນ້ຳມັນຕື້ນເນາະ ຂຸດເຂົ້າໄປກະຈະເຈີນ້ຳເລີຍເນາະພີ່ນ້ອງເອີຍ. ອໍ ບໍ່ໜ້າເຊື່ອເລີຍ ບໍ່ໜ້າເຊື່ອເລີຍວ່າມັນຊິຂະຫຍັບເອງມັນໄດ້ ເຫຼັກອັນນີ້ນະ. ລອງເບິ່ງພີ່ນ້ອງ ນີ້ ບ່າວຄອນເຊື່ອແລ້ວ ບ່າວຄອນນະ ເລື່ອງມີນ້ຳຫຼືບໍ່ມີນ້ຳຫາຍັງບໍ່ຮູ້ ແຕ່ວ່າເຊື່ອແລ້ວວ່າເຫຼັກອັນນີ້ຫາມັນຂະຫຍັບເອງມັນນະ ເຊື່ອແລ້ວ 100%. ເຂົ້າໄປລອງເບິ່ງພີ່ນ້ອງເອີຍ ສຸດຍອດ ສຸດຍອດ ສຸດຍອດ. ສຳລັບຄລິບນີ້ບ່າວຄອນກະຊິຂໍຈົບພຽງເທົ່ານີ້ກ່ອນພີ່ນ້ອງເນາະ. ກະໃຜຢາກລອງກະລອງໄດ້ເນາະ ນີ້ເຫຼັກແບບໃດກະໄດ້ ໃຫ້ມັນຄົດໆແບບນີ້ ແລ້ວກະເຮັດສອງອັນ ແລ້ວກະຈັບ ແລ້ວກະເຮັດໃຫ້ມັນຊື່ໆ ແລ້ວກະຍ່າງເລາະບ່ອນໃດທີ່ວ່າມັນຂະຫຍັບເອງມັນນະ ມັນຕີງເອງມັນເຂົ້າຫາກັນ ຈຸດນັ້ນແຫຼະມັນມີນ້ຳ ເຂົາວ່າເນາະ. ແຕ່ບ່າວຄອນກະຍັງບໍ່ຮູ້ເນາະວ່າມັນມີນ້ຳຫຼືບໍ່ມີນ້ຳເນາະ ແຕ່ເລື່ອງເຫຼັກຂະຫຍັບເອງມັນຫາ ບ່າວຄອນເຊື່ອແລ້ວ 100% ເລີຍພີ່ນ້ອງເອີຍ. ໄປລອງເບິ່ງໄປພີ່ນ້ອງເອີຍ. ໂອເຄ ຂໍຈົບຄລິບສ່ຳນີ້ກ່ອນພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງເອີຍ. ລອງໄດ້ພີ່ນ້ອງ ນີ້.